ນີ້ຄືບັນຍາກາດເນາະ ເພິ່ນສູດມົນ ກ່ອນທີ່ຈະອອກໄປແຫ່ອັນຜ້າປ່າສາມັກຄີເຂົ້າມາເນາະ. ບັນຍາກາດກໍຄຶກຄື້ນດີເດ້ທຸກຄົນ ຄົນກໍຫຼາຍເນາະ ມາຈາກຫຼາຍບ້ານ ບ້ານໜອງອຽນ ບ້ານໜອງແຕ້ ໜອງເທົາ ຫຍັງກໍມາຄົບໝົດເດ້ ມີທັງຜູ້ໜຸ່ມຜູ້ນ້ອຍ ມີທັງຜູ້ແຊຜູ້ສາວ ໂອ້ ຫຼາຍ ຜູ້ເຖົ້າຜູ້ແກ່ ອີງຕາມ ທາງນັ້ນກໍໂຮງທານເຮົາຫຼາຍ. ນີ້ໂຮງທານ ນ້ຳຫວານ ໂອ້ ບ້ານດ່ານນາເລົາເດ້ນີ້ ນີ້ຜູ້ສາວ ສາວສາວບ້ານດ່ານເດ້ນີ້ເນາະ. ສາວຫຍັງ ຊື່ແນວໃດນະ? ສາວຜູ້ດຽວນີ້ແຫຼ້ວ. ລູກສາວເຈົ້າບໍ່? ແມ່ນແຫຼະ. ໂອ້ ຄືມາງາມຄືແມ່ເດ້. ງາມກວ່າແມ່ອີກແຫຼະລູກສາວ. ເອົາມາແດ່ ນີ້ຄືໂຮງທານບ້ານດ່ານທຸກຄົນ ເພິ່ນແຈກນ້ຳຫວານນ້ຳສົ້ມຫຍັງນີ້ ມັນມີຫຼາຍເດ້. ນີ້ກໍໂຮງທານນ້ຳ ນີ້ເຈ້ເຮົາ ໂອ້ ຈົກເງິນ ນີ້ໂຮງທານ ໂຮງທານຫຍັງນີ້? ໂອ້ ກໍລະນີບໍ່? ອີຫຍັງ? ໂອ້ ໂຫ ມາຈາກບ້ານດ່ານຄືກັນເນາະ ບ້ານໜອງປົງບໍ່? ໂອ້ ລູກສາວເຈົ້າບໍ່ນີ້? ຄືງາມແທ້ວະ ໂອ້ ລູກແມ່ນບໍ່? ລູກເຈົ້າຂອງ ໂອ້ ໂອ້ ບໍ່ລະ ໂອ້ ເປັນຕາມ່ວນເດ້ທຸກຄົນ ໂອ້ ມາ ເອົາມາຫຼາຍໆໂລດ ເອົາໄປໃຫ້ຄົນເຖົ້າເດ້. ໂອ້ ຂ້ອຍຊິໄປກິນຫຍັງ?